ສະບາຍດີ ຈະມາບອກວິທີເຊື່ອມສະມາດວອດ 100 ອຸນຕຣາ. ວິທີເປີດແມ່ນເອົາມືກົດຄ້າງອັນນີ້ນະ. ເຮົາເປີດ ຫຼັງຈາກເຮົາເປີດແລ້ວ ໃຫ້ເອົາມືປັດຂຶ້ນບາດດຽວເນາະ ແລ້ວເປີດບລູທູດ. ບລູທູດແມ່ນໂຕນີ້ເນາະ ສັນຍະລັກໂຕນີ້ ໂຕນີ້ເປັນບລູທູດນີ້. ເຮົາກຳລັງເປີດ. ຫຼັງຈາກທີ່ເຮົາເປີດບລູທູດແລ້ວ ໃຫ້ເຮົາເຂົ້າທີ່ໂທລະສັບທີ່ເຮົາຈະເອົາເຊື່ອມເນາະ ເຂົ້າເພລສະໂຕ ແລ້ວໃຫ້ພິມແອັບຟິດໂປຣເນາະ ແອັບໂຕນີ້ເນາະ ຟິດໂປຣ ໂຕນີ້ເນາະ ໃຫ້ກົດຕິດຕັ້ງ. ຕິດຕັ້ງແລ້ວ ແລ້ວໃຫ້ກົດເປີດ. ອັນນີ້ເຮົາເປີດເນາະ ເຂົ້າສູ່ໜ້ານີ້ແມ່ນກົດຕົກລົງ. ແລ້ວໃຫ້ກົດອະນຸຍາດແອັບ ເຂົ້າສູ່ໜ້ານີ້. ຫຼັງຈາກເຮົາກົດໂຕນີ້ແລ້ວ ໃຫ້ເຂົ້າທີ່ອັນບລູທູດເນາະ ເຂົ້າທີ່ບລູທູດ ເປີດບລູທູດ ເຮົາຈະເຊື່ອມຕໍ່ກັບໂມງ. ກຳລັງ ເຫັນບໍ່ ຊື່ບລູທູດຂອງໂມງເຮົາຈະຂຶ້ນມານີ້ນະ S9 ອຸນຕຣາເນາະ ໃຫ້ເຮົາກົດເຊື່ອມເລີຍ ແລ້ວກົດຈັບຄູ່. ອັນນີ້ເນາະ ໃຊ້ງານຢູ່ ສະແດງວ່າເຮົາເຊື່ອມໄດ້ແລ້ວ. ແລ້ວໃຫ້ເຂົ້າມາທີ່ອັນແອັບຟິດໂປຣຂອງເຮົາເນາະ ເຮົາດາວໂຫຼດ. ຫຼັງຈາກນັ້ນໃຫ້ເຂົ້າທີ່ການຕັ້ງຄ່າ ມັນຈະມີອັນຜູກອຸປະກອນເພື່ອສຳຜັດວັດສະດຸເພີ່ມເຕີມເນາະ ໃຫ້ເຮົາກົດເຂົ້າຢູ່ນີ້. ຫຼັງຈາກນັ້ນໃຫ້ກົດອະນຸຍາດ. ມັນກຳລັງຄົ້ນຫາຊື່ບລູທູດຂອງໂມງເນາະ ເຫັນບໍ່? ເຮົາກໍຊອກຊື່ບລູທູດຂອງໂມງຂອງເຮົາ ມັນຈະແມ່ນ S9 ອຸນຕຣາເນາະ ເຮົາກົດເຊື່ອມຕໍ່ໄດ້ເລີຍ S9 ນີ້ນະ ເຮົາກຳລັງເຊື່ອມເບິ່ງໃຫ້ມັນເສັດສິ້ນສີ່ອັນນີ້ເລີຍ ຕັ້ງຄ່າໂປຣໄຟລ໌ຜູ້ໃຊ້ ການຄ່າເປົ້າໝາຍ ນີ້ມັນຈະແລ້ວເທື່ອລະອັນ ເທື່ອລະອັນ ເທື່ອລະອັນເນາະ. ໂຕນີ້ສະແດງວ່າເຮົາເຊື່ອມໄດ້ແລ້ວເນາະ ເຮົາສາມາດຫຼິ້ນໄດ້ແລ້ວ ບັດນີ້ຫຼິ້ນກັບໂມງໄດ້ແລ້ວ. ໂຕນີ້ແມ່ນການເຕັ້ນຂອງຫົວໃຈເນາະ ເວລາເຮົາເລີ່ມ ເຮົາວັດເນາະ ເຮົາຈະເລີ່ມການວັດເນາະ ມັນຈະລິງໄປກັບໂມງນີ້ ເພາະວ່າເຮົາເຊື່ອມໄດ້ແລ້ວນີ້ ມັນຈະລິງໄປກັບໂມງ. ຖ້າປະມານ 30 ວິ 74 ຄືກັນ. ອັນນີ້ການຕັ້ງຄ່າໂມງເນາະ ຖ້າເຮົາຈະເປີດແຈ້ງເຕືອນຂໍ້ຄວາມ ເຮົາສາມາດເປີດໄດ້ເນາະ ຢາກໃຫ້ມັນແຈ້ງເຕືອນຫຍັງ ການໂທ ຫຼືວ່າການ ໂຕນີ້ເນາະ ຢາກໃຫ້ມັນແຈ້ງເຕືອນການໂທ ເຮົາກໍເປີດແຈ້ງເຕືອນແລ້ວກົດຕົກລົງ ແລ້ວກົດອະນຸຍາດ ກົດອະນຸຍາດ ກົດອະນຸຍາດເນາະ. ຢາກໃຫ້ແຈ້ງເຕືອນເຟສບຸກ ເຮົາກໍເປີດເຟສບຸກ. ໂຕນີ້ໃຫ້ເຮົາໄປກົດອະນຸຍາດອັນຢູ່ໃນອັນແອັບຂອງເຮົາກ່ອນເນາະ ຢູ່ໃນອັນໂທລະສັບຂອງເຮົາ ໃຫ້ເຮົາເຂົ້າທີ່ອັນໜ້ານີ້ແລ້ວ ໃຫ້ເຂົ້າທີ່ອັນຟິດໂປຣ ໂຕນີ້ເນາະ ແລ້ວໃຫ້ເຮົາເປີດອະນຸຍາດໂຕນີ້ ອະນຸຍາດ. ຫຼັງຈາກນັ້ນໃຫ້ເຮົາກັບຄືນມາເນາະ ກັບຄືນມາໜ້ານີ້ ເຫັນເຟສບຸກນີ້ແມ່ນເຮົາກົດອະນຸຍາດໄດ້ແລ້ວ. ເວລາມີຄົນແຊັດຫາ ມັນຈະເດ້ງຂຶ້ນຢູ່ໜ້າໂມງເຮົາເນາະ ແຈ້ງເຕືອນ ໂຕນີ້. ວັອດແອັບ ເຮົາຢາກໃຫ້ແຈ້ງເຕືອນ ເປີດວີແຊັດ ການໂທ ການຫຍັງ. ຖ້າເຮົາບໍ່ຢາກເຮັດໃຫ້ ບໍ່ຢາກໃຫ້ແຈ້ງເຕືອນ ແມ່ນເຮົາສາມາດປິດໄດ້ເລີຍ. ຄືຕົວຢ່າງ ເຮົາບໍ່ຢາກໃຫ້ແຈ້ງເຕືອນການສົ່ງຂໍ້ຄວາມຜ່ານວັອດແອັບ ເຮົາກໍປິດ. ຖ້າເຮົາຢາກໃຫ້ແຈ້ງເຕືອນ ເຮົາກໍເປີດຄືນເນາະ ເປີດຢູ່ນີ້ໄດ້. ອັນນີ້ ໂຕນີ້ແມ່ນປ່ຽນໜ້າຈໍຂອງໂມງເນາະ ໜ້າປົກຂອງໂມງ ເຮົາສາມາດປ່ຽນໄດ້ເນາະ ມີຫຼາກຫຼາຍຮູບແບບນະ. ເຮົາສາມາດໃສ່ຮູບເຮົາກໍໄດ້ ໃຫ້ໄປທີ່ກຳນົດເອງ ເວລາເຮົາຈະໃສ່ຮູບໂຕສຸດທ້າຍ. ຖ້າເຮົາຢາກໄດ້ໂຕນີ້ແມ່ນໃຫ້ເຮົາຕິດຕັ້ງ ຕົວຢ່າງເຮົາຈະໃສ່ໂຕນີ້ເນາະ ໃຫ້ເຮົາກົດ ກຳລັງ ເຫັນບໍ່ ມັນຈະລິງກັບໂມງເລີຍ ເພາະວ່າເຮົາປ່ຽນອັນຮູບອັນປົກໂມງໄດ້ຫຼາຍຮູບແບບເນາະ. ໃສ່ຮູບຕົວເອງກໍໄດ້ ຕິກຢູ່ເຄິ່ງກາງນະ ນີ້ ຖ້າເຮົາໂຫຼດໄດ້ເນາະ ນີ້ ມັນຈະປ່ຽນຢູ່ເບື້ອງນີ້ເລີຍ. ຖ້າຢາກໃສ່ຮູບຕົວເອງ ແມ່ນໃຫ້ເຂົ້າໄປທີ່ໜ້າສຸດທ້າຍກຳນົດເອງເນາະ.